ສະບາຍດີເນາະ ມື້ນີ້ກະມາຈອບເຂົ້ານາຫວ່ານ ລະຫວ່ານໄດ້ປະມານ 10 ກວ່າມື້ ອອກແລ້ວ ງອກແລ້ວເນາະ ປະມານນິ້ວປາຍ ເຂົ້າ 2 ນິ້ວແລ້ວ ເຂົ້າ 10 ເຊັນແລ້ວເນາະ ຖືວ່າງອກໄວພໍສົມຄວນ. ເບິ່ງໄປເນາະ ປີນີ້ຊິໄດ້ເທົ່າໃດ ຫຍ້າກໍເລີ່ມເກີດແລ້ວ ມາອັດນ້ຳໄວ້ ເພື່ອຊິໄດ້ເກັບນ້ຳ. ເຮົາຊິຢຸດປ່ອຍນ້ຳແລ້ວ ບັດນີ້ມີແຕ່ຊິເກັບນ້ຳເນາະ. ປີນີ້ກະຫວ່ານຖີ່ແດ່ ເບິດຢູ່ສີ່ກະສອບ ມີເຂົ້າ 12 ກັບເຂົ້າ 11 ເນາະ ແຖວໂນ້ນນີ້ແມ່ນເຂົ້າ 11 ເບິດເລີຍ ອີກນີ້ ໄຮ່ນີ້ກະເຂົ້າ 11 11 ອັນນັ້ນກະ 11 ເນາະ 11 ນີ້ກະ 11 ສາມໄຮ່ລົງໄປນັ້ນແມ່ນເຂົ້າ 12 ເນາະ. ກະຊິເບິ່ງວ່າປີນີ້ຊິໄດ້ເທົ່າໃດ ປີກາຍນີ້ກະໄດ້ປະມານ 40 ກວ່າສອບ 49 ເຄິ່ງ ປີກາຍນີ້ກະເຂົ້າບໍ່ງາມ ມີປົນກັນ ປີນີ້ກະເລີຍຕ້ອງເຮັດໃໝ່ ຂໍພັນເຂົ້ານຳເພິ່ນໃໝ່ ຂໍປ່ຽນນຳເຂົາເຈົ້າເນາະ. ເອົາ ຈົບເທົ່ານີ້ເນາະ.